ພາມາເບິ່ງລົດໄຖປັບເດີ່ນພີ່ນ້ອງເອີຍ ມື້ນີ້ ເທື່ອກະ 95 ເພິ່ນກຳລັງປັບເດີ່ນ ພໍດີມາເຫັນເພິ່ນນີ້. ໂອ້ ເຮັດຈັ່ງໃດນີ້? ໂອ້ ຄືວ່າອັນ ປານເປີດຄອນເສີດແທ້ເບາະ ຂີ້ດິນໄງ່ງ່ອງເລີຍ. ອໍ 95 ພີ່ນ້ອງເອີຍ ເພິ່ນມາປັບພື້ນ. ໂອ້ ກຽມຈັດງານ ເຮັດໃຫ້ມັນແປນວ່າຊັ້ນຕໍ່ໄປ. ກຳລັງຈູດໄຟໃໝ່ໆ ໄຟຍັງບໍ່ທັນໄດ້ມອດຊ້ຳ ໄຟຍັງລຸກຢູ່. ໂອ້ ຮ້ອຍຂະໜາດ ບໍ່ສົນໃຈເລີຍ ດູດຢ່າງດຽວ. ຕຸ້ມເຂົ້າໄປໃສ່ແກຫັ້ນ. ຄູໂບຕ້າລຸ້ນນີ້ຂອງແທ້ພີ່ນ້ອງ. ຮູ້ສຶກວ່າຈະເປັນ M9540 ສຳລັບລຸ້ນນີ້. ໂອ້ ທໍ່ເລດ ສຽງດັງຢ່າງໂຫດເລີຍ. ໂຊເຟີນີ້ກໍຮ້ອຍຂະໜາດ. ເບິ່ງບົດບາດການຍູ້ດິນຂອງເພິ່ນອີກແປັບໜຶ່ງກ່ອນພີ່ນ້ອງ. ໂອ້ ໜ້າກາກເພິ່ນຕ້ອງໃສ່ສອງຊັ້ນ ຈັ່ງຄ່ອຍຢູ່ຂີ້ຝຸ່ນນີ້ນະ. ເອັດ ໂອ້ຍ ທາງຫຼັງຕິດດ້ວຍໄທຊີ ແຕ່ວ່າໃບຄັດທ້າຍຫັ້ນບໍ່ມີດອກ. ໂອ້ ໂຫດຂະໜາດ. ເອີ ໄປ ເອົາ ປານຈະຫຼວດວະ. ເອົາ ໃບຄັດທ້າຍນີ້ສັງເກດເບິ່ງແມ່ພີ່ນ້ອງເອີຍ ໃບຄັດທ້າຍອັນນ່າ ໂຕຂີ້ເມົາຫະ ບໍ່ເຫັນ ບໍ່ມີ ບໍ່ສົນໃຈ. ເອົາໄວ້ເພື່ອຖ່ວງນ້ຳໜັກທາງຫຼັງຊື່ໆເນາະ ບໍ່ໄດ້ເພື່ອວ່າຊິໄດ້ເຮັດໄຖ ໃສ່ມາຍູ້ ຍູ້ຢ່າງດຽວລຸ້ນນີ້ນະ. ຄິດວ່າໜ້າຈະໄຖຄືຊິບໍ່ໄດ້ດອກ ເພາະວ່າບໍ່ມີໃບຄັດທ້າຍ. ເອົາ ເຮັດ ນີ້ ເອົາບັນຍາກາດການຕຸ້ມດິນມາໃຫ້ເບິ່ງພີ່ນ້ອງເອີຍ ມື້ນີ້ກັບປາວີຄືເກົ່າ. ໂອ້ ພຸ້ນ ໄຟລຸກ ຍູ້ໄປຍູ້ມາໄຟກໍລຸກເອງເລີຍພຸ້ນ. ອໍ ສ່ຳບານກວນດິນໃຫ້ມັນວະ. ເຮັດ ກຽມຈັດງານພີ່ນ້ອງ ສຳລັບຈຸດນີ້ເນາະ ເພິ່ນເອົາລົດມາບຸກເບີກ ປັບພື້ນໃຫ້ມັນແປນ ກຽມຈະຈັດງານດອງປະມານນີ້ແຫຼະ ຄິດວ່າ ພໍໄດ້ຍິນຂ່າວແວ່ວໆວ່າເພິ່ນຈະຈັດງານສຳລັບເດີ່ນຈຸດນີ້ພີ່ນ້ອງເອີຍ. ໂອ້ ເບິ່ງເພິ່ນຊິເຮັດໄປໃສແດ່ເນາະ ຢູ່ຫັ້ນກໍມີຈຸດໜຶ່ງ. ເອົາ ລັກສະນະນີ້ຕ້ອງສອຍ ເພາະວ່າມັນຮູ້ສຶກວ່າຈະມີເປວໄຟໄປນຳ. ຕ້ອງສອຍຊ້າຍສອຍຂວາ ດຸດຫຼາຍໆບໍ່ໄດ້ ດຸດເທື່ອລະໜ້ອຍ. ເອີ ເຮັດຈັ່ງໃດ ອັດໃສ່ບ່ອນດຽວກັນເລີຍຫວາ. ເອ ໂຫດບໍ່ພີ່ນ້ອງ? ໂອ້ຍ ລຸ້ນນີ້ຂອງແທ້. ເອົາ ຍັງເຫຼືອອີກບໍ່ຫຼາຍ ເກັບເລັກເກັບນ້ອຍໄປ ເພື່ອໃຫ້ມັນມີຄວາມລະອຽດໃນພື້ນທີ່. ໂອ້ ໄຟກໍລຸກດີຂະໜາດ ຍູ້ໄປ ພໍໄດ້ຖອຍຫຼັງປຸບ ແລ້ວໄຟກໍຕິດປັບເລີຍເນາະ. ເອົາ ຍືດ ເປັນຈັ່ງໃດ? ບໍ່ມີມອດອີກ ໄຟກໍໄດ້. ມາ ລຸຍກັນຕໍ່ ສຽງຢ່າງໂຫດເລີຍ. ເອົາ ນີ້ ເບິ່ງ ເບິ່ງ ເບິ່ງເພິ່ນແລ່ນໄປແມ ຈົນບໍ່ເຫັນລົດ ຈົນສະໝັກຄວັນເຮົາກໍໄດ້ພີ່ນ້ອງເອີຍ ເວົ້າຫຼາຍກໍບໍ່ໄດ້ ມັນຂີ້ໄງ່ອະ. ຄິດວ່າໜ້າຈະເອົາອອກຈົນໝົດສຳລັບຈຸດນີ້ນີ້ເນາະ. ເອົາ ເກັບລາຍລະອຽດອີກສາກ່ອນ ຈັ່ງໄປເອົາມາໃໝ່. ໂອ້ ໄຟກໍຕິດດີຂະໜາດ. ຖອຍ ຖອຍຍາວໆ ຍາວໆ ຍາວໆ. ໂຊເຟີເປັນທັງລົດແມັກໂຄພ້ອມເດ້ຜູ້ນີ້ນະ. ລົດໄຖກໍໄດ້ ລົດແມັກໂຄກໍດີ ສຳລັບໂຊເຟີລົດໄຖຄັນນີ້ນີ້ເນາະ. ມາ ປຶບ ໂອ້ ເອົາເຕັມຄາຣາເບວເລີຍຫວາ ໄປຫຼືບໍ່ໄປ? ອຶດ ໄປບໍ່? ເອີຍ ໄດ້ໃຈຂະໜາດພີ່ນ້ອງເອີຍ. ໄປ ເອົາບັນຍາກາດຂອງລົດຕຸ້ມດິນໃຫ້ເບິ່ງແຫຼະພີ່ນ້ອງເອີຍ. ພຸ້ນນະ ເພິ່ນໄປນະ. ໂອ້ ໂຫດຂະໜາດ ສຽງເພິ່ນກໍໄດ້ ໂຄດເທ່ເລີຍ. ໄປ ຖອຍຍາວໆອີກ ຕັ້ງລຳ ເອົາໃໝ່ອີກບາດໜຶ່ງ. ຄົນມັກລົດໄຖພີ່ນ້ອງເອີຍ ຂ້າພະເຈົ້ານີ້ກໍເຫັນລົດໄຖເຮັດວຽກແບບນີ້ແບບໃດແບບໜຶ່ງນີ້ກໍ ຫ້ວຍ ຂໍຈອດລົດເບິ່ງກ່ອນແຫຼະ ເຖິງໄປນຳຖະໜົນຫົນທາງຄືກັນເດ້. ເດີນທາງໄປເຫັນລົດເພິ່ນເຮັດວຽກນີ້ ບໍ່ວ່າຈະເປັນລົດໄຖລົດແມັກໂຄນີ້ ຂໍເບິ່ງກ່ອນລະໄປ ວ່າເພິ່ນເຮັດອັນໃດຫັ້ນນະ. ເອົາ ຂວາອີກ. ໂອ້ຍ ໄຟກໍໄດ້ ໄດ້ໃຈດີຊະເນາະ ໄຟກໍໄດ້. ເອົາ ໄໝ້ໃຫ້ໝົດຫັ້ນແຫຼະ ເພາະວ່າເພິ່ນຕ້ອງການອະນາໄມຢູ່ແລ້ວເດ້. ເອົາ ມາ ບຶນໆໆ ໄປ ຊອຍ ວ່າຊັ້ນໃຫ້ຕ້ອງຊອຍສາກ່ອນ ບໍ່ມີຢ້ານໄຟ ລົດລຸ້ນນີ້ນະ. ເອົາ ມັນພໍກະເທີນໜ້ອຍ ພໍຖອຍເອົາໃໝ່ສາກ່ອນ. ຊ່ວງທີ່ແລ້ວນີ້ຫູດັງຕັນພໍດີແຫຼະ ໂຊເຟີນີ້ນະ. ແຕ່ວ່າໃຄແຕ່ວ່າໜ້າກາກເພິ່ນອັນສອງຊັ້ນ. ເອີຍ ໂອ້ ສຸດຍອດຫຼາຍ ເອົາເກັບໄປພ້ອມ. ເອີ ໂອ້ຍ ບໍ່ໃຫ້ເວົ້າເລີຍເລື່ອງອັນຂີ້ໄງ່ຫັ້ນ ເຕັມ ບໍ່ແມ່ນແຕ່ຫູດັງຄົນ ຫູດັງລົດກໍຢາກເຕັມແລ້ວເດ້ຫັ້ນ. ໃສ່ກອງບໍ່ໃຫ້ເວົ້າເລີຍ ຕ້ອງໄດ້ເອົາໄປເຄາະສາກ່ອນເລີຍນະ ຈົບງານນີ້ນີ້ນະ. ກອງອາກາດຫັ້ນນະ. ລູບຖອຍຫຼັງໄປພ້ອມ. ອ້າວ ຖອຍຍາວໆ. ໂອ້ ມາເອົາອີກກອງໃໝ່ບາດນີ້. ເຮັດກອງໃໝ່. ໂອ້ຍ ກະຕໍນີ້ຄືບໍ່ຕຳອອກເລີຍ ບໍ່ໄດ້ບໍ ຫຼືຈັ່ງໃດ? ເອົາ ອັນນີ້ກໍແມ່ນບໍ່ຈັກນີ້ນະ ຕົວນີ້ເນາະ. ອັນນີ້ກໍແມ່ນກະຕໍຕ່ຳເກີນໄປ ເອົາອອກບໍ່ໄດ້ ເພາະວ່າລົດເພິ່ນກໍບໍ່ມີໄຖ. ເອົາ ເຮັດຈັ່ງໃດ? ເອີຍ ຈັ່ງໃດ ໄປໜ້າຫຼືຖອຍຫຼັງ? ຖອຍກ່ອນບໍ? ອາດປານປາກະປ໋ອງນີ້ແຫຼະ. ເອົາ ຖອຍກ່ອນ ຖອຍກ່ອນ ພຸ້ນ ເສດໄມ້. ພໍດີເປັນຟືນແລ້ວເດ້ໄມ້. ເອົາ ຫຼຸດແລ້ວ ພໍດີ ໄປຕໍ່. ຕົ້ມອີກບາດໜຶ່ງ ຊອຍທາງນັ້ນກ່ອນ. ສົງໄສເອົາໄປຈຸດດຽວກັນພຸ້ນເລີຍມັ້ງ. ພຸ້ນ ຈຸດນັ້ນພຸ້ນ ແຈນັ້ນພຸ້ນ. ລອງເບິ່ງວ່າເພິ່ນຈະເອົາໄປໃສ ສຳລັບຈຸດນີ້. ເອົາ ລອງກຳລັງກັນໜ່ອຍ ລອງຕຸໆເບິ່ງດູ. ຖອຍແຮງ ຖອຍແຮງ ເອົາອີກ. ແກງຫົວບຶນໆລະ. ສົງໄສອາດຈະບໍ່ມີຄວາມຊຳນານໃນການເອົາກະຕໍອອກ. ລອງໃໝ່ເບິ່ງດູ. ແຮງໆ ແຮງໆ. ເອົາ ເຢກ. ບໍ່ກ້າ ລາວບໍ່ກ້າໂດດ ຢ້ານລົດເທແກງຫົວລະ. ເອົາ ຈົ່ງໄວ້ນີ້ແຫຼະ ເອົາໄວ້ອັນ ປູກອັນພູໃສ່ຊະ. ໄປ ຍາວເລີຍ. ຈຸດນີ້ເພາະວ່າມັນເປັນ ເມື່ອກ່ອນນີ້ມັນຈະຕ່ຳກວ່ານີ້ນະ ເພາະວ່າເພິ່ນເອົາດິນມາຖົມຂຶ້ນປະມານ 70 ເຊັນພຸ້ນເດ້. ປະມານ 50 ເຊັນ ຖົມຕໍໄມ້ຂຶ້ນອີກ ກໍເລີຍ ມັນບໍ່ແມ່ນຕໍໄມ້ທີ່ວ່າຢູ່ນຳພື້ນດິນແທ້ເນາະ ເພາະວ່າເພິ່ນເອົາດິນມາຖົມອີກ ມັນກໍເລີຍເຮັດໃຫ້ເຫງົາມັນຢູ່ເລິກຫັ້ນນະ. ແຕ່ວ່າເພິ່ນກະລົດບໍ່ດີແດ່ວ່າຊັ້ນເດ ຕາມທີ່ຮູ້ມາ ກໍເລີຍບໍ່ກ້າເຮັດ ຢ້ານລົດເພ. ຈຸດນີ້ກໍເປັນກະຕໍ ແຕ່ວ່າກະຕໍຫັກ. ເອົາ ລອງດູ. ເອົາ ຕໍຕ່ຳໂພດເນາະ. ເປັນຈັ່ງໃດ? ດຽວໄປຂ້າງໜຶ່ງ ບໍ່ໄຫວ. ແກງຫົວຕະຫຼອດ ໂຊເຟີນີ້ກໍໄດ້. ເອົາ ຕຸເບິ່ງດູ ບໍ່ແລ່ນທາງໄກໆເອົາເວີຍ. ຕຳໃກ້ໆມັນບໍ່ມີແຮງ ນ້ຳໜັກມັນບໍ່ໄດ້. ເອົາຈັ່ງໃດ? ຄືຊິມີແຕ່ ຢ້ານແມ່ນໄດ້ສອຍເອົາແຕ່ທາງຂ້າງແຫຼະ ຈົ່ງກະຕໍໄວ້ອັນນັ້ນບໍ? ເອົາ ໄປ. ກະຕໍຕົວນີ້ມັນຢາກຕ່ຳໄປໜ້ອຍໜຶ່ງ ເຂົາເຈົ້າຕັດຈ້ຳເກີນໄປ. ເອົາ ກໍມີແຕ່ພຽງເທົ່ານີ້ພີ່ນ້ອງເອີຍ ເອົາບັນຍາກາດລົດເຮັດວຽກຂອງຄູໂບຕ້າ 95 ມາໃຫ້ທຸກທ່ານໄດ້ເບິ່ງ. ການດຸດຂີ້ດິນ ດູດຂີ້ດິນ ຫຼື ດູດຂີ້ຝຸ່ນບຸ. ກໍມີພຽງເທົ່ານີ້ແຫຼະພີ່ນ້ອງ ເອົາມາໃຫ້ເບິ່ງເປັນຜ່ອນຄາຍຄຽດໜ້ອຍໜຶ່ງ ບໍ່ໄດ້ເຫັນລົດໄຖດົນລະ. ຂອບອົກຂອບໃຈ ໄວ້ເຈີກັນຄລິບຕໍ່ໄປພີ່ນ້ອງ. ສຳລັບຄລິບນີ້ ສະບາຍດີ.